ເອົາ ສະບາຍດີ ມື້ນີ້ຊິພາໄປເບິ່ງການແຂ່ງດິວ ແມ່ນບໍ່ຈັນທະ ແຂ່ງດິວມັນນະ? ແລ້ວລອງອະທິບາຍລຸງໆໃຫ້ຟັງແດ່ລຸງ ວ່າແຂ່ງດິວມັນເຮັດແນວໃດກີ້ ເວົ້າເລີຍແມ່. ແຂ່ງດິວມັນເຮັດແນວໃດກີ້. ອະທິບາຍໃຫ້ເລີຍ ຈຸໝູ່ຈຸ FC ຢູ່ຢູທູບຊິເບິ່ງນຳ. ແມ່ນການແຂ່ງດິວເນາະ. ນີ້ແມ່ນການແຂ່ງດິວນີ້ນະ ແມ່ນ ກ່ອນອື່ນແມ່ນເຮົາຕ້ອງມີເຫຼັກຕັ້ງດິວ ສອງມາແມ່ນກະແຈແຂ່ງດິວເນາະ. ກະແຈແຂ່ງດິວເປັນແນວໃດເບິ່ງ ຍັງເບິ່ງ. ນີ້ແມ່ນກະແຈແຂ່ງດິວນີ້ ນີ້ແມ່ນເຫຼັກຕັ້ງດິວນີ້ນະ ເຫຼັກຕັ້ງ ນີ້ແມ່ນກະແຈແຂ່ງ. ແລ້ວຫຼັງຈາກເອົາສຸກລ່າງມາເຊີແມ່ນເຮົາມາຫານສອງໂຕນີ້ເຊີເນາະ. ຫຼັງຈາກເຊີແມ່ນເຮົາມາຫານໂຕນີ້ ມັນຈອກວ່າເຮົາປິດປິ່ນໄດ້ແລ້ວນີ້ເນາະ. ຫຼັງຈາກນັ້ນແມ່ນມາຕັ້ງຢູ່ທາງໜ້ານີ້ ຕັ້ງຢູ່ນີ້ເນາະ. ໂຕນີ້ແມ່ນ ໂຕນີ້ກັບໂຕເບື້ອງນີ້ແມ່ນໂຕປັບໃຫ້ມັນ ຖຽງ ຄວາມຖຽງເນາະ ໃຫ້ມັນຖຽງ. ໂຕນີ້ແມ່ນເຮົາປັບໃຫ້ມັນມົນ. ເຮົາແຂ່ງນີ້ແມ່ນເຮົາມາເບິ່ງຕາມໂຕນີ້ເນາະ ຄືເຮົາເບິ່ງກິ້ວໂຕນີ້ເນາະ ແມ່ນເຮົາຄ່ອຍຫານ ຄ່ອຍຫານເຂົ້າເທື່ອກິ້ວ ເທື່ອສາມກິ້ວຊື່ ເທື່ອສອງ ເທື່ອສາມກິ້ວຊື່. ຫຼັງຈາກຫານໄປຖືກ ໄປຄົບຮອບໜຶ່ງ ແມ່ນວ່າເຮົາຊິມາເລີ່ມແຂ່ງ ແຂ່ງເຂົ້າ ແຂ່ງເຂົ້າເນາະ. ກໍລະນີວ່າເຮົາມາເບິ່ງໂຕນີ້ເນາະ ຖ້າວ່າກ່ອນອື່ນແມ່ນເຮົາຕ້ອງຕັ້ງມັນມົນກ່ອນ ເຮົາມາເຊີໂຕນີ້ກ່ອນ ຕັ້ງມົນເຊີໂຕນີ້ໃຫ້ເກືອບເປະນີ້ເນາະ. ຫຼັງຈາກເກືອບເປະນີ້ແມ່ນເຮົາມາປິ່ນ ປິ່ນມາ ມັນເດີ ມັນຫ່າງໆມາບໍ່ໃຫ້ຮອດ ແມ່ນເຮົາດຶງເຂົ້າເນາະ. ນີ້ ດຶງເຂົ້າ ເວລາເຮົາດຶງເຂົ້າ ເຮົາຕ້ອງເບິ່ງຕາມນີ້ເນາະ ດິວໃນ ດິວໃນນີ້ແມ່ນວ່າສອງໂຕດິວກວ້າງນີ້ແມ່ນວ່າໂຕທີ່ດຶງໃຫ້ມັນມົນ ສອງໂຕດິວນອກແມ່ນດຶງໃຫ້ມັນ ຄວາມຖຽງ ມັນຊື່ ຖຽງເນາະ ໃຫ້ມັນຊື່ເນາະ. ຖ້າວ່າເຮົາຈະແຂ່ງໃຫ້ມັນມົນ ແຂ່ງໃຫ້ມົນແມ່ນເຮົາມາທຽບໂຕນີ້ເນາະ ເອົາໂຕນີ້ເປັນຫຼັກ ແລ້ວເຮົາຈະມາແຂ່ງໂຕກວ້າງ ໂຕອັນດິວໃນນີ້ເນາະ. ສອງດິວໃນເຮົາແຂ່ງເຂົ້າໄປ ແຂ່ງເຂົ້າໄປ ນີ້ມັນ ຈຸດນີ້ມັນລັດເນາະ ມັນລັດມານີ້ ເຮົາຕ້ອງມາແຂ່ງເອົາໂຕນີ້ດຶງເຂົ້າ ສອງໂຕ ສອງດິວນີ້ດຶງເຂົ້າເອົາ. ດຶງເຂົ້າຊື່ ເອົາກະແຈຂ້າງນີ້ດຶງເຂົ້າ ດຶງເຂົ້າຊື່ ໄປ ໄປ ຖ້າວ່າມັນຫ່າງໆແລ້ວເນາະ ຫ່າງເຮົາກໍປະກ່ອນ. ບາດນີ້ເຮົາກໍເອົາໂຕນີ້ເຂົ້າມາອີກເນາະ ບາດນີ້ບ່ອນໃດມັນຕິດ ມັນຕິດ ເຮົາກໍມາແຂ່ງໃສ່ໂຕໃນເຂົ້າ. ຫຼັງຈາກວ່າເຮົາປິ່ນນີ້ມັນມົນແລ້ວເນາະ ມົນແລ້ວ ບໍ່ແມ່ນວ່າມົນຮ້ອຍ ແຕ່ວ່າໃຫ້ມົນໄດ້ປະມານ 70 ຫຼືວ່າ 80 ເປີເຊັນແລ້ວ ແມ່ນເຮົາຈຶ່ງມາແຂ່ງໂຕທາງຂ້າງນີ້ ເຮົາຈຶ່ງມາປັບໂຕທາງຂ້າງນີ້ເຂົ້າເນາະ. ເກືອບຈຸນີ້ລະ ເກືອບຈຸນີ້ເຮົາປິ່ນໄປ ປິ່ນໄປ ປິ່ນໄປ ບ່ອນໃດຫ່າງແຮງ ຫ່າງແຮງມາ ເຮົາມາດຶງມາເຂົ້າມາເນາະ. ເວລາເຮົາດຶງທາງຂ້າງ ທາງຂ້າງແລ້ວແມ່ນເຮົາຕ້ອງດຶງໂຕດິວນອກນີ້ເນາະ ດິວນອກນີ້. ຖ້າວ່າຫ່າງແຮງ ເຮົາສັງເກດຢູ່ບ່ອນນີ້ ບ່ອນນີ້ຖ້າວ່າມັນຫ່າງແຮງ ເຮົາກໍດຶງໂຕນີ້ເຂົ້າມາ ດຶງມາ ດຶງມາເນາະ. ບ່ອນໃດມັນຫ່າງແຮງ ຖ້າວ່າບ່ອນໃດຈຸ ບ່ອນໃດຈຸ ເຮົາກໍມາເອົາໂຕທາງນອກນີ້ ໂຕທາງນີ້ຈຸ ເຮົາກໍມາດຶງໂຕທາງນີ້ອອກເນາະ ເພື່ອບໍ່ໃຫ້ມັນຈຸທາງນີ້ເນາະ. ເຮົາກໍຄ່ອຍປິ່ນໄປ ປິ່ນໄປ ປິ່ນໄປ ບໍລິມານີ້ແຂ່ງມັນ ໄລຍະມົນມັນກໍມົນແລ້ວ ໄລຍະອັນຖຽງມັນກໍຖຽງແລ້ວເນາະ ຊື່ແລ້ວ. ແລ້ວເຮົາຊິມາແຂ່ງດິວໂຕນີ້ໃຫ້ມັນສຸດກິ້ວເນາະ ຄ່ອຍແຂ່ງ ຄ່ອຍແຂ່ງເຂົ້າມັນສຸດກິ້ວ. ຫຼັງຈາກເຮົາປິ່ນນີ້ໄດ້ຄ່າມາດຕະຖານຢູ່ນີ້ ມາເບິ່ງໂຕນີ້ເນາະ. ຫຼັງຈາກເຮົາແຂ່ງໄປ ແຂ່ງໄປ ຫຼັງຈາກໄດ້ສະເໝີປຶບ ເຮົາມາເບິ່ງໂຕນີ້ເນາະ ໄລຍະຫ່າງໂຕນີ້ວ່າມັນສະເໝີແລ້ວ ວ່າເຮົາປິ່ນມາແມ່ນບໍ່ ມັນບໍ່ດັບ ແລ້ວກໍບໍ່ຫ່າງເກີນ ແລ້ວກໍໂຕທາງຂ້າງນີ້ມັນບໍ່ໄດ້ຫ່າງເກີນເນາະ ໂຕທາງນີ້ກໍບໍ່ໃຫ້ມັນຫ່າງເກີນ ເກີນແມ່ນຖືວ່າໄດ້ເນາະ ປົກກະຕິເນາະ. ຕາມມາດຕະຖານ ແຕ່ວ່າເຮົາສ້າງມືນີ້ບໍ່ໄດ້ຮອດຮ້ອຍເນາະ ໄດ້ປະມານ 90 ເປີເຊັນແມ່ນເກັ່ງຢູ່ແລ້ວ ເຮົາຈື່ແນວນັ້ນເນາະ. ເຮົາໃຊ້ເປັນແຂ່ງດິວເລີຍອະ ແຂ່ງດິວເລີຍ ແຂ່ງດິວເລີຍ ເດຊະປາຍ ໝົດຕູຂາຕັ້ງດິວເນາະ ຢາກຽມໝົດຕູກະຈີຕັ້ງດິວ ເດເທົ່າຢູ່ລອກແຂ່ງເນາະ ຈະຢູ່ຍາກ ແຂ່ງເນາະ ເຈ ໂອນເດຊະປາຍ ກໍຕູຕັ້ງໂຕເນາະ ຢາກໂຕເນາະ ຈະຕູຕັ້ງກ່ອນນີ້ມົນເນາະ ຢາກໂຕເນາະນະ ຕັ້ງກ່ອນນີ້ມົນໂຕເນາະ ກໍສາມາດປັບເຂົ້າປັບອອກໄດ້ ຢາກຈະກໍຕັ້ງກ່ອນມົນກໍມາຈໍຕອນນີ້ ຢາກເຮົາທຽນນີ້ເນາະນະ ຢາກເຮົາທຽນນີ້ເນາະລະ ຈະກໍມາລັອກໂຕເນາະ ເຈົ້າ ຈະກໍມາລັອກຕີເນາະ ຢາກຕີ ຂໍຕີອັນໜຶ່ງລະຈຸກຽນເນາະ ຈະກໍມາ ກໍລອງຍື ເອົາໂຕດິວໃນເນາະ ຢາກເອົາໂຕດິວໃນເຈົ້າເນາະ ລະເຮົາດິວໃນເນາະ ເອົາໂຕເນາະ ເອົາໂຕຕອນເນາະ ຢາກດິວນອກເນາະ ຢາກເຈດິວໃນເນາະ ເຈໜຶ່ງຈຸກະໜຶ່ງມົນເນາະ ຢາກເຮົາເອົາໂຕດິວນອກ ເຈໜຶ່ງຈຸກະໜຶ່ງຢາເນາະ ຢາກກະໜຶ່ງຊື່ເນາະ ຢາກເຈ Giờ nó có tống căn là chú của những món mà chỉ có chủ là chúa thì nó ya có timu timu ya để khỏi từ nu sủa nó là nhá nó là ya sủa khỏi nó khỏi từ sủa khỏi nó chỉ có là chúa từ điếu nai của những món này chú mu ti timu gì khỏi từ đáp chỉ có chú khỏi từ là đáp nó chỉ có chú nga chú nga mu này ya. Giờ nó tao lỗ những món lại nó chỉ có một là chú tờ ở sát này ya. Là tờ ở sát chỉ có là báo tụi nó này, tụi nó sẽ tụi sát tụi nó này, là báo tụi nó này. Báo tụi nó ya, có báo của những nhóc của những yếu lâu ti nó này. Thảo những yếu lâu ti nó chỉ có mấy là ti nó ya, khỏi từ những chú đế đế nó, nó chỉ có chủ là chú ở tụi điếu nông này, sum mua kỹ sư thì khỏi nó những chú đế chỉ tụi nó điếu nông này. Thì có là chú khỏi nó ó kiu cho. Là chú nó ó kiu cho, một chú nhà nó ó kiu cho nó ya. Ví dụ thì khỏi nó những chú đế nó chỉ có chủ là chú nó ó kiu chỉ có một chú nó, chả nó ý kiu là chú bị nó ý kiu cho. Có timu timu những chú đế chỉ có chú nó ó kiu chỉ có chú bị nó ý kiu, chả nó ý kiu cho. Chỉ cho nó có timu timu cho nó có thì những môn những nhà nó ya, những nhà bụp. Là nhá môn nó là khỏi đời những môn nó là còn những môn nó khỏi nhà nó còn những nhà là nó chỉ có mà nó là tí sẽ những phần nhà là thì những môn là nó chỉ thì tao ya, thì chỉ tao xí xí hà nè. Là khen điếu nó mà giờ chủ xí xí hàประมาณนี้thì thằng sang thằng khen mà giờ chủ xí xí hàประมาณนี้giờ thì cho những chén chén nữa đó thì chén mà giờ cho lấy cái bao nhiêu là thì nó ya. Nó giờ cho những họ chỉ cho sắm năm bên trong nó giờ chủ xí xí hà nó số mông nó ya. Thì đi tao nè, nó xí hà. Nè, nó giờ khen điếu nó ya. Thì cho biết chỉ là nó sẽ đi nó chứ.